ກອງພົນທີ 2 ໄດ້ເປີດບັ້ນຝຶກອົບຮົມກວດສອບເລຂາ ຮອງເລຂາໜ່ວຍພັກຄັ້ງທີ 3 ທົ່ວອົງຄະນະພັກກອງພົນທີ 2 ໃນວັນທີ 12 ເດືອນມີນານີ້, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ເລຂາຄະນະພັກ ຫົວໜ້າການເມືອງກອງພົນທີ 2, ມີສະຫາຍພັນເອກ ສາກົນໄຊ ກົມມະເມືອງ ຮອງຫົວໜ້າກົມຈັດຕັ້ງພັກ ກົມໃຫຍ່ການເມືອງກອງທັບພ້ອມຄະນະ, ມີຄະນະພັກກອງພົນ, ອະນຸກຳມະການ ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນເອກ ສາກົນໄຊ ກົມມະເມືອງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການເປີດບັ້ນຝຶກອົບຮົມກວດສອບເລຂາ ຮອງເລຂາໜ່ວຍພັກຄັ້ງທີ 3 ຢູ່ກອງພົນທີ 2. ຈາກນັ້ນສະຫາຍພັນໂທ ສົມຈິດ ແກ້ວໄຊຍະວົງ ກຳມະການຄະນະພັກກອງພົນ ຮອງຫົວໜ້າຫ້ອງການເມືອງກອງພົນທີ 2 ໄດ້ຜ່ານແຜນການຝຶກອົບຮົມກວດສອບເລຂາ ຮອງເລຂາໜ່ວຍພັກຢູ່ກອງພົນທີ 2 ເຊິ່ງເປົ້າໝາຍທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ແມ່ນມີບັນດາເລຂາ, ຮອງເລຂາ, ກຳມະການໜ່ວຍພັກໃນທົ່ວກອງພົນທີ 2. ຈຸດປະສົງຂອງການຝຶກອົບຮົມ ແມ່ນເພື່ອແນໃສ່ປັບປຸງການຈັດຕັ້ງຮາກຖານພັກໃນທົ່ວກອງພົນທີ 2 ໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ບຳລຸງຍົກລະດັບໃຫ້ຄະນະພັກ ກຳແໜ້ນທິດສະດີຫຼັກການຂອງວຽກງານພັກ, ເຮັດໃຫ້ບັນດາເລຂາ, ຮອງເລຂາ, ກຳມະການຄະນະພັກ ກຳແໜ້ນໄດ້ພາລະບົດບາດ, ໜ້າທີ່ ແລະ ສິດຂອງຕົນ ໃຫ້ມີການປ່ຽນແປງຢ່າງຕັ້ງໜ້າໃນດ້ານຄວາມຮູ້, ຄວາມສາມາດ, ແບບແຜນ, ວິທີເຮັດວຽກອັນໃໝ່, ພ້ອມທັງກຳແໜ້ນທິດນຳ ແລະ ຫຼັກການກໍ່ສ້າງພັກ, ໝູນໃຊ້ເຂົ້າໃນການຊີ້ນຳນຳພາກົມກອງ, ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ມີທ່ວງທ່າຂະຫຍາຍຕົວໃໝ່ຢ່າງໜັກແໜ້ນ. ໂອກາດນີ້ສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ກໍໄດ້ເນັ້ນໜັກຕໍ່ບັນດາພະນັກງານນັກຝຶກອົບຮົມທີ່ເຂົ້າຮ່ວມ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນເຂົ້າໃນການຄົ້ນຄວ້າຮ່ຳຮຽນ ແລະ ກຳແໜ້ນບັນດາເນື້ອໃນເອກະສານດ້ວຍຄວາມຮັບຜິດຊອບການເມືອງສູງ ເພື່ອພ້ອມກັນບັນລຸໄດ້ຜົນສຳເລັດຕາມຄາດໝາຍ.